ສະບາຍດີພີ່ນ້ອງປ້ອງປາຍ ມາພໍ້ກັນກັບຄຳບູບ້ານນາຄືເກົ່າເດີ. ວັນນີ້ຢູ່ສະຖານທີ່ນີ້ພີ່ນ້ອງ ທີ່ໂຮງໝໍພີ່ນ້ອງ ໂຮງໝໍນ້ອຍ ທາງບ້ານແກ້ງໂຄນ ເມືອງຄົງເຊໂດນ ແຂວງສາລະວັນ. ໝໍນ້ອຍໆ ເຮັດອີ່ຫຍັງວະ ໝໍຫາປາ ຫຼືວ່າເຮັດຫຍັງ ເບິ່ງ. ໂອ້ ໝໍນີ້ມີເຮືອເຮີ້ຍ ເຮືອຫຍັງເຮີ້ຍ ຮະ ໃສ່ເບິ່ງນີ້ ເຮືອອີ່ຫຍັງ? ໂອ້ ທີ່ເຂົາແຂ່ງກັນບໍ່? ແຂ່ງໃນນັ້ນ ເຮັດຈັ່ງໃດເຮີ້ຍ? ບໍ່ຮູ້ຈັກນະ ຂອງເຮົາເກີດກ່ອນເດ້ ບໍ່ຮູ້ຈັກ ແມ່ນເຮັດຈັ່ງໃດ? ໂອ້ ລອງໃສ່ເບິ່ງ ເຮົາຢາກເບິ່ງມັນເປັນຈັ່ງໃດ ຮະ ໃສ່ເບິ່ງມັນຊິໄວສ່ຳໃດເນຍ. ໂອ້ຍ ຢາງ ຮະ ຢາງມັນນ້ອຍ ລອງເບິ່ງ ໝໍມອດຢາກໄດ້ຢູ່. ໂອ້ຍ ໂອ້ ແນວນີ້ບໍ່? ໂອ້ ບໍ່ມີຄູ່ແຂ່ງເນາະ. ລອງເບິ່ງ ລອງເບິ່ງ ໝໍນີ້ຊິໂຊເຮືອວ່າເປັນຈັ່ງໃດ ເມື່ອກີ້ນີ້. ໂອ້ ພໍດີຄອງນີ້ ພໍດີໃຫ້ໝໍແລ່ນເຮືອພໍດີ ຄອງສຳປະທານນາແຊງພີ່ນ້ອງ. ເອົາເບິ່ງວ່າມັນຊິສ່ຳໃດ. ໂອ້ ໄວຄັກເຮີ້ຍໝໍນີ້. ໂອ້ໂຫ ມັນຕ້ອງມີຄູ່ແຂ່ງເດ້ເນາະ ແມ່ນບໍ່? ຮະ ໂອເຄ ມັນຕ້ອງມີຄູ່ແຂ່ງເດ້ນີ້. ໂອ້ ໂອ້ ໝໍນີ້ເຮັດຄັກເລີຍ. ເບິ່ງເດັກນ້ອຍຊຸກນີ້ ລົດລໍ້ຕິດຂີ້ຕົມພີ່ນ້ອງ. ໝໍຍັງຍັນ ຍັງຍັນຢູ່. ທາງມັນບໍ່ດີພີ່ນ້ອງ. ນ້ອງກະອີ່ຫຍັງ ນ້ອງກະຂຶ້ນຂີ່ ມີເຂົ້ານຳ ສອງຄົນກະຊຸກ ນ້ອງກະຢາກຂີ່. ພີ່ນ້ອງເອີຍ ລຳບາກບ້ານນອກຄອກນາ ເຮັດຈັ່ງໃດ? ນ້ອງກະຢາກຂີ່ ຂີ່ນຳລົດ ລົດຊຸກຫັ້ນແຫຼະ. ໝໍນີ້ຊິເອົາເຂົ້າໄປສີ ນ້ອງກະຢາກຂີ່ ຕິດຂີ້ຕົມ ເອົາ ຊຸກຂຶ້ນມາໄດ້ ນ້ອງເອີຍ. ໂອ້ ນີ້ແຫຼະບັນຍາກາດທຳມະຊາດບ້ານນາ ພີ່ນ້ອງເອີຍ. ງົວຄວາຍປາຍເຂົາ ງົວກະຈ່ອຍໆ ພີ່ນ້ອງເອີຍ. ບໍ່ຈ່ອຍຈັ່ງໃດເດ້ ຫຍ້າມັນກະບໍ່ມີ ນ້ຳກະຖ້ວມຢູ່ເດ້ ພີ່ນ້ອງເອີຍ. ນີ້ທາງສາຍຫຼັກຂອງບ້ານແກ້ງໂຄນຕໍ່ບ້ານສະໂອນາຕານນະ ແກ້ງໂຄນ ໜອງຫອຍ ພີ່ນ້ອງ. ມື້ນີ້ແລ່ນຜູ້ດຽວ ແລ່ນຜູ້ດຽວກະມ່ວນໄວ້ບໍ່. ໂອ້ ແລ່ນຜູ້ດຽວເວີຍ. ທາງສາຍຫຼັກຂອງບ້ານສະໂອນາຕານ ແກ້ງໂຄນ ໜອງຫອຍ ພີ່ນ້ອງ. ໝໍນີ້ກະແລ່ນຜູ້ດຽວເລີຍ ໄປຈັ່ງໃດແຫຼະ. ນີ້ແຫຼະຄືທຳມະຊາດບ້ານນອກ ບ້ານນາ ພີ່ນ້ອງ. ມັນກະແລ່ນຜູ້ດຽວໝໍ. ແຫຼະ ພີ່ນ້ອງປ້ອງປາຍເອີຍ ສະຖານທີ່ນີ້ກະຄືໂຮງໝໍນ້ອຍ ໂຮງໝໍນ້ອຍຂອງແກ້ງໂຄນ ພີ່ນ້ອງ. ໄຮ່ນາຕາກ້າເຂົາກະເລີ່ມແລ້ວແຫຼະ ພີ່ນ້ອງເອີຍ. ເຮັດຈັ່ງໃດລະ ຝົນເພິ່ງວ່າເຊົາຕົກສອງສາມມື້ນີ້ ບາງຄົນກະຍັງບໍ່ທັນແລ້ວ ເຂົ້າກະກອບເຫັນບໍ່ ພີ່ນ້ອງ. ເຂົ້າກະເລີ່ມກອບເຫັນບໍ່ ພີ່ນ້ອງ. ເພິ່ນກະຕັດໃບບໍ່ໄດ້ມັດ ພີ່ນ້ອງເອີຍ. ຈະແມ່ນລຳບາກຄັກປີນີ້ ໂອ້ ພວກເຮັດນາ ພີ່ນ້ອງເອີຍ. ແຕ່ນີ້ແຫຼະຄືຊີວິດບ້ານນາ. ແນ່ໆ ຂອງບໍ່ຄ່ອຍໄດ້ຊື້ເທົ່າໃດ ເພາະຫຍັງ ບໍ່ໄດ້ຊື້ ເພາະມີປູປານານ້ຳກິນເດີ ພີ່ນ້ອງເດີ. ເຫັນບໍ່ ນີ້ເລີ່ມກອບແລ້ວ ພີ່ນ້ອງນີ້ ເອົານີ້ເລີ່ມກອບນີ້ ເລີ່ມຊິລົງແລ້ວນີ້ ເພາະວ່າຕັດໄປມັນກະບໍ່ໄດ້ ຕັດໄປກະບໍ່ໄດ້ມັດ ມັດຈັ່ງໃດ ບໍ່ມີແດດ ມີມາແດ່ ເພິ່ງບໍ່ມີແດດ ພີ່ນ້ອງເອີຍ. ໂອ້ ລຳບາກຄັກ ພວກຊາວນາຊາວໄຮ່ເຮົາ ລາຄາເຂົ້າກະບໍ່ດີປີນີ້ ພີ່ນ້ອງເອີຍ. ໂອ້ຍ ເຮັດຈັ່ງໃດ ຢູ່ຈັ່ງໃດ ຕາມບ້ານເຮົາ ບໍ່ໄດ້ຊື້ຢູ່ດອກ ກັບເຂົ້າກັບນ້ຳ ແຕ່ວ່າເຂົ້າທີ່ບໍ່ເປັນລາຄາ ເຮັດລົງທຶນຄ່າປຸ໋ຍຄ່າຫຍັງ ພີ່ນ້ອງ. ອ້າວ ມາຈົ່ມໃຫ້ຟັງກະເພາະວ່າມັນຈັ່ງຊີ້ແຫຼະ ພີ່ນ້ອງ ຄືບ້ານນອກຄອກນາ. ບໍ່ຄືໃນເມືອງເດ້ ພີ່ນ້ອງ ໃນເມືອງມີເງິນເດືອນກິນ ເຮັດສູ້ຊົນຕໍ່ໄປ. ເອົາ ພໍ້ກັນຄລິບໜ້າ ຄຳໂບວັນນາ ກົດໄລກົດແຊເດີ ພີ່ນ້ອງ. ຈັດໄປ.